ເຈົ້າຄຸຍຢູ່ບໍ່ຜູ້ສາວດຽວນີ້ກະ? ບໍ່. ວ້າ ຕົວະ ບໍ່ໄດ້ຄຸຍກັບໃຜເລີຍ ຕົວະພີ່ນ້ອງໄດ໋ ເວົ້າແທ້ໄດ໋ນີ້. ຂ້ອຍກໍເວົ້າແທ້ຄືກັນ. ມີຢູ່ບໍ່? ເອົາ ເອົາ. ບໍ່ມີ. ຕອນນີ້ຍັງຄຸຍຜູ້ສາວຢູ່ບໍ່? ຄົນເກົ່ານັ້ນເລີກແລ້ວແມ່ນບໍ່? ບໍ່ແມ່ນກັບມາຄຸຍຄົນເກົ່າບໍ່? ອັນນີ້ເສີມຄວາມສວຍຄວາມງາມ ຊິເວົ້າກັນເນາະ. ບັດນີ້ມື້ໃດກໍຊິໄດ້ທາຊະເນາະ? ຈັກ ວ່າຊິໄດ້ເບິ່ງນຳ. ມື້ອື່ນກໍຍັງຂຶ້ນ ມື້ໜ້າກໍຍັງຂຶ້ນ. ໂອ້ ຊິໄດ້ທາຫຼາຍມື້ເດ້ຊະເນາະ. ເພາະວ່າເອົາ ໂອ້ເນາະ ນ້ຳສາດຖືກແຕກເລີຍນີ້. ຫຼືວ່າຕອນຊື້ມາແລ້ວມັນແຕກແບບນີ້ບໍ່? ຫາກບໍ່ແມ່ນດອກເນາະ. ບໍ່ແມ່ນ. ໜ້າຈະແຕກ. ຄັນວ່າມີຂີ້ເດືອຍນີ້ ເຮົາມາຈິກໆນີ້ຈັກໜ້ອຍເນາະ. ໂດຍ. ນີ້ໃສ່ຂີ້ເດືອຍແບບນີ້. ໂດຍ. ແຕ່ວ່າກະ ມັນກະຄືເວົ້າຄືວ່າແດ່ພີ່ນ້ອງ ມັນໃຊ້ເວລາເນາະ. ໂດຍ. ໄດ້ແລ້ວບໍ່ປີໜຶ່ງລະ ໂຕນີ້? ຮອດແລ້ວບໍ່? ອັນນີ້ມາກ່ອນ ປະມານນີ້ແຫຼະເນາະ. ໂດຍ. ວ່າເຮົາເລີ່ມຕັ້ງແຕ່ຊ່ວງລະດູໜາວຫັ້ນນະພີ່ນ້ອງ ບໍ່ແມ່ນປີກໍເກືອບນະເນາະ. ໂດຍ. ເອົາ ພີ່ນ້ອງເນາະ ເປີດພາບເປີດມຸມກ້ອງມາກະ ເຮົາຈັບດຶງງ່າຍອອກງ່າຍເຂົ້າແບບນີ້ກະນີ້ແຫຼະເນາະ ທີ່ເຮົາໄດ້ແຈ້ງພີ່ແຈ້ງນ້ອງໄປລອບກ່ອນໜ້າເນາະ ກະຄືເກົ່າພີ່ນ້ອງເນາະ. ມື້ນີ້ຈະມາມອບສີໃຫ້ທາງນ້ອງສອນກ່ອນມື້ນີ້ເນາະ ເພາະວ່າຊື້ມາແຕ່ມື້ວານນີ້ນະ ນ້ອງເພິ່ນບໍ່ຢູ່ ໄປເຮັດວຽກເຮັດງານ ດຽວຖາມເບິ່ງນຳກັນເນາະ. ເຮັດເອົາແທ້ເອົາວ່າພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ ຢູ່ບ້ານເຮືອນຊານຂອງທາງນ້ອງສອນເນາະ ຖືວ່າບ້ານຂອງທາງບ່າວໂສດກໍວ່າໄດ້ພີ່ນ້ອງເນາະ ເພາະວ່າຍັງບໍ່ມີເມຍເນາະ ແລ້ວກໍບໍ່ໄດ້ແມ່ນພໍ່ຮ້າງແມ່ໝ້າຍເດ້ພີ່ນ້ອງເນາະ. ເປັນຜູ້ບ່າວໂສດ ຈັກປີແລ້ວກໍ? 18 19. 19 ປີເນາະ. ໂດຍ. 19 ປີຍັງໂສດຢູ່ພີ່ນ້ອງ. ໂອ້ຍເນາະ ມື້ໃດເດ້ຊິໄດ້ເມຍນີ້ເນາະ? ຮະ ມື້ໃດຊິໄດ້ເມຍນຳໝູ່? ຈັກມື້ໃດ ຈັກໜ້ອຍຄ່າດອງເພີ່ມຂຶ້ນອີກ ໜັກໃດ໋ ຄຳອີກ 2-3 ບາດ ບາດໜຶ່ງ 5 6 7 ໝື່ນເດ້. ບໍ່ ລາວເຖິງແບບເຮົາບໍ່ມີຄຳ. ຮະ ບໍ່ມີຄ່າດອງຕິ ເພີ່ມໄດ້ບາດ ຄ່າດອງນັ້ນ. ມັນຊິໜັກຄ່າດອງນີ້ເດ້ເນາະ. ໂດຍ. ປົກກະຕິນີ້ເທົ່າໃດເກາະ ຄ່າດອງ? ຕາມທີ່ເຂົາເວົ້າຫັ້ນລະ. ເຕັມທີ່ນີ້ຈັກລ້ານລະ? ເຕັມທີ່ນີ້ ຄັນເຕັມເລີຍນະ ແມ່ນ 30 ພຸ້ນ. 30 ລ້ານ. ແຕ່ຄັນລູກເຂົາກໍມັກຮັກແພງເຮົາ ກໍເຂົາຫຼຸດໃຫ້. ປະມານ 15 ຫຼືວ່າ 20 ເທົ່ານັ້ນ 25 ຫັ້ນແຫຼະ. ຊຸມື້ນີ້ຄ່າຄອງຊີບນີ້ສູງຊ້ຳ ຄ່າດົງຄ່າດອງນີ້ປັບຂຶ້ນເດ້. ໂດຍ. ເປັນຫຍັງຈຶ່ງວ່າປັບ ແນວຢູ່ແນວກິນເຮົາຫັ້ນແຫຼະ. ໂດຍ. ເປັນເຫຼົ້າເປັນເບຍເປັນຫຍັງຕ່າງໆ ເພິ່ນປັບຂຶ້ນ ຄ່າດອງເພິ່ນກໍປັບຂຶ້ນຄືກັນເດ້ ເພາະວ່າ ໂດຍ ເພິ່ນປັບເອົາເງິນຄ່າດອງນຳ ເພິ່ນເອົາໄປຊື້ເຫຼົ້າເບຍເດ້. ໂດຍ. ເອົາ ລຸ້ນນຳກັນພີ່ນ້ອງ ວ່າທາງນ້ອງເພິ່ນນີ້ຊິໄດ້ເມຍມື້ໃດເນາະ. ຢາກໄດ້ຢູ່ບໍ່? ຈັກມື້ໃດຊິໄດ້ເມຍ. ເອົາ ໂອເຄ ອັນເຈົ້າຊິໄປຫົດຜັກບໍ່? ຫາກໍມາຮອດນີ້ບໍ່? ໂດຍ. ໂດຍໆ ມາພີ່ ຈັບກໍໄດ້. ໂດຍ. ເອົາ ສະບາຍດີ ສະບາຍດີ ສະບາຍດີເດີ ຢູ່ດີມີແຮງ ສະບາຍດີເນາະ. ໂດຍ. ໂອ້ຍ ເມື່ອກໍເລີຍຕັກນ້ຳຫົດຜັກ ເມື່ອແຕ່ສວນມັນ. ມື້ອື່ນກໍຍັງຂຶ້ນຕໍ່ອີກ ຍັງ ຍັງຊິໄປຢູ່ບໍ່ມື້ອື່ນກະ? ໂດຍ. ໂອ້ຍເນາະ ເອົາ ຈະຫົດຜັກກ່ອນ ຈັ່ງວ່າກັນເນາະ. ສາມຄັນລົດຈີນນະເພິ່ນ ບໍ່ຢາກຕາມໄປເບິ່ງຢູ່ ຫາກຈັກຢູ່ໝ່ອງໃດມຸມໃດແຈໃດ. ໂອ້ຍ ໄກໂພດ. ໄກບໍ່? ກັບບາເຈືອງໄປ. ອໍ ເອົາເຮັດນຳກັນບໍ່ກັບບາເຈືອງນະ? ໂດຍ. ຜັກຫອມພີ່ນ້ອງເອີຍເນາະ ໂຄດດີໆນີ້ ງາມໆ ເປັນປ່ຽງຢູ່. ຫາກໍມາຮອດນີ້ເດ້ເນາະ. ໂດຍ. ຕົວບຸມນີ້ກໍອັນນີ້ເນາະ. ບຸ້ງ ບຸ້ງ. ໃສ່ ເດັດກິນນຳຜັກເນາະ. ໂດຍ. ມັນຈັ່ງອັນນີ້. ໜຶ້ງແລ້ວບໍ່ເຂົ້າ? ເຈົ້າໜຶ້ງເຂົ້າກິນເອງບໍ່ ຫຼືວ່າແນວໃດກໍ? ຍັງບໍ່ໄດ້ໜຶ້ງ. ຫຶ? ໜຶ້ງກິນເອງແຫຼະ. ໜຶ້ງກິນເອງບໍ່? ໂດຍ. ເຂົ້າໝົດແລ້ວ ຍັງບໍ່ໄດ້ລືມມາມັນຊ້ຳ. ອໍ ເຂົ້າອັນແບບບໍ່ໄດ້ມາຫັ້ນບໍ່? ໂດຍ. ບໍ່ ນຶກວ່າອັນເຂົ້າສານອັນສອງສອບເບິດແລ້ວນະ. ຍັງ. ບໍ່? ຍັງບໍ່ໄດ້ມາຊື່ໆ. ເອົາ ລົກເອົານ້ຳຜັກມັນຈັ່ງບໍ່ທີ່. ຈຶ່ງ ໃຊ່ ອັນພໍ່ເຈົ້າໄດ້ໃສ່ຢູ່ນີ້ບໍ່? ຈັກລາວໄປໃສ ລາວບ່າວລາວ. ເບິ່ງຜູ້ບ່າວໂສດຫົດຜັກນີ້ພີ່ນ້ອງເອີຍ. ຄຸຍຢູ່ໃດ໋ຜູ້ສາວດຽວນີ້ກະເນາະ. ຮະ? ເຈົ້າຄຸຍຢູ່ບໍ່ຜູ້ສາວດຽວນີ້ກະ? ບໍ່. ວ້າ ຢູ່ຕົວະ ບໍ່ໄດ້ຄຸຍກັບໃຜເລີຍ ຕົວະພີ່ນ້ອງໃດ໋ ເວົ້າແທ້ໃດ໋ນີ້. ຂ້ອຍກໍເວົ້າແທ້ຄືກັນ. ມີຢູ່ບໍ່? ເອົາ ເອົາ. ບໍ່ມີ. ຕອນນີ້ຍັງຄຸຍຜູ້ສາວຢູ່ບໍ່? ຄົນເກົ່ານັ້ນເລີກແລ້ວແມ່ນບໍ່? ບໍ່ແມ່ນກັບມາຄຸຍຄົນເກົ່າບໍ່? ຢ້ານຢູ່ເດີ ນີ້ພີ່ນ້ອງເອີຍ ເວົ້າເຂີນໆແບບຊີ້. ຈັກຊ່າງ ບິດຊ້າຍ ໄດ້ຊິຄຸຍກັບໃຜ? ຫື? ເສບສາວກໍບໍ່ມີ. ອ້າວ ເປັນຜູ້ບ່າວຍັງຊິບໍ່ມີ. ໂອ້ຍ ເມື່ອຍເດ້. ໂອ້ ໃສນະ ໄດ້ຫຍັງກິນ? ນອນຢູ່ປ່າເລີຍ. ເນາະ ເສື້ອ ໄດ້ໜູສອງໂຕ ຍັງບໍ່ໄດ້ອັນນັ້ນຊ້ຳ. ໂອ້ຍ ຄັກແລ້ວໜູເນາະ ມາເຜົານະເຮີ້ຍ. ນີ້ ໃຫຍ່ບໍ່? ຊິກິນບໍ່? ຫາກເອົາເມືອນີ້ ໃສ່ນະ ແຊ່ໄວ້ຕູ້ນີ້ ກໍໄປນັ້ນບໍ່ ໃສ່ນະ. ໂອ້ ໜູວາຍ ໂອເຄ ໂອເຄ ໜູບາຍເນາະ. ໂດຍ. ເອົາວາງລົງກ່ອນກໍໄດ້ ຜົມຈີ້ຫຼາຍບໍ່ໄດ້ພີ່ນ້ອງ ດຽວອັນນີ້ມັນເຫຼືອງ. ຍັງບໍ່ທັນໄດ້ເນົ່າບໍ່? ຍັງແຫຼະ ຫາກໍມື້ນີ້ໄດ້ ຫາກໍໄດ້ມື້ນີ້ເນາະ. ເຈົ້າຊິເຮັດກິນນີ້ໄດ້ຊັ້ນນະ ຕາຍເນາະ. ເອົາ ເອົາກິນເລີຍ. ໂອ້ຍ ໄປຂົ້ວເທົ່ານັ້ນແລ້ວແບບນີ້ເນາະ. ນີ້ໜູວາຍນີ້ຄັກເລີຍ. ໜູວາຍໄດ້ຄັກຢູ່ນີ້. ເນາະ. ອໍ ມັນຫຍັງຄືໝຸ່ນແທ້ຫົວມັນອັນນີ້? ອ້າວ ຜູ້ຍິງເນາະ. ໂອ້ຍ ຫົວຈົນຫຼຸດອັນນີ້. ອ້າວ ຍິງ ເອົາ ຍິງໃສ່ໝາກກະທຸນຊື່ໆ. ເອົາໄວ້ກ່ອນກໍໄດ້. ໂດຍ. ເອົາໄວ້ຕູ້ກ່ອນກໍໄດ້. ໂດຍ. ນັ້ນນະ ນັ້ນໄຟຈະຈຸຢູ່ບໍ່ຊະ? ໄຟຍັງບໍ່ທັນຈຸບໍ່? ຍັງບໍ່ໄດ້ຈຸໄຟ ພັກຜ່ອນກ່ອນ ເມື່ອຍ. ກິນແລ້ວເຂົ້າກິນ ຄັນວ່າມີເວລານີ້ຄັກຢູ່ເນາະ ເອົາໄປເຜົາຂົ້ວ. ໄດ້ຢູ່ ໜູທ້ອງຂາວບໍ່ຊະຕົວນີ້? ໂດຍ. ໜູວາຍນີ້ແຫຼະຄັກ. ຫາກິນຍາກເດ້ໜູວາຍນີ້. ໄດ້ ເຮົາໄດ້ເທົ່າໃດ ສີ່ໂຕ ເຮົາກິນຢູ່ພຸ້ນສອງໂຕ ເມືອສອງໂຕ. ສອງໂຕ ໜູວາຍໂຕໜຶ່ງ ໜູຂາວ ຢູ່ເຮືອນອັນອາເຈືອງຈຸໄຟບໍ່ເນາະ? ຈັກແຫຼະ ຈຸຈັກ ໄປເຜົາເນາະ. ກິນໃຫ້ອ້າຍເມືອກິນ. ເອົາໄປເຜົາຢູ່ພຸ້ນ ແລ້ວ ກະ ຂ້ອຍມີແລ້ວ. ເອົາໄປເຜົາ ແລ້ວກະຊິເຮັດກິນຢູ່ພີ້ລະກັບທີມງານຊັ້ນກະ. ເຈົ້າບໍ່ເອົາ ເຈົ້າບໍ່ເອົາໄວ້ບໍ່? ບໍ່ລະ. ຮະ? ບໍ່ລະ. ດຽວຂະໜາດນັ້ນຊິເບິ່ງກ່ອນຊະພີ່ນ້ອງ. ຕ້ອງເຜົາກ່ອນເດ້ນີ້ເນາະ. ໂດຍ. ເຈົ້າບໍ່ໄດ້ຈຸໄຟຊ້ຳເນາະ. ບໍ່. ເອົາ ດຽວຈັ່ງວ່າກັນຊະ ໄປ ມາຖ້າລົດພີ່ກ່ອນກໍໄດ້ເຮົາ. ໂດຍ. ເພາະວ່າມື້ນັ້ນເຮົາກໍພູດຄຸຍນຳກັນແຫຼະ ວານນີ້ກໍຫຼົບໄປຫຼົບມາ. ເອົາ ມາຫຍັງ ເພິ່ນຫ້ອຍຫຍັງອັນນັ້ນ? ຈັກຫ້ອຍຫຍັງ ແມ່ນບໍ່? ຮະ? ແມ່ນ ຫຼືວ່າໄກ່ບໍ່? ໄກ່ປ່າ ຢ້ານໄກ່ປ່າ. ແມ່ນບໍ່? ໄກ່ປ່າ ໄກ່ບ້ານບໍ່ຈັກ. ບໍ່ ໄກ່ປ່າເດ້. ຄັນໄກ່ບ້ານເຂົາຊິບໍ່ຂາຍແບບນີ້. ແມ່ນບໍ່? ໄກ່ປ່າ. ໄປ ບໍ່ກ້າຈີ້ໄກປານໃດເດ້ ເພາະວ່າມັນອັນນີ້. ໂອ້ຍ ເອົາ ໃສ ເອົາມາຝັ່ງນີ້ ຄັນວ່າບໍ່ຂຶ້ນທ້າຍກະ ຢື້ເອົານີ້ກໍໄດ້. ເອົາ ລົງໄປເບິ່ງນຳກັນ. ອັນນີ້ລະ ຊື້ສີມາພີ່ນ້ອງເອີຍ. ທາງນ້ອງເພິ່ນວ່າງເມື່ອໃດກໍຈັ່ງອັນນີ້ ເອົາລົງໄປຕຽງພຸ້ນລະ. ໄປ ອັນນີ້ເສີມຄວາມສວຍຄວາມງາມ ຊິເວົ້າກັນເນາະ. ເອົາ ເຈົ້ານັ່ງຢູ່ຫັ້ນລະກ່ອນບັດ. ເອົາແມ່ນກ່ອນເນາະ. ເອົາໄວ້ກ່ອນກໍໄດ້ ອັນນີ້ລະ. ໂອເຄ ເອົາ ບາດນີ້ເນາະ ສີນີ້ບໍ່ເປັນສີແບບຄືເກົ່າ ຄືເຮືອນຂອງທາງນ້ອງເຈືອງພີ່ນ້ອງ ເພາະວ່າຕອນນັ້ນນະມັນຈາງແຮງ ມັນຈາງ ແລ້ວບາດນີ້ທາງອາຈານວ່າຢາກໃຫ້ມັນເຂັ້ມແດ່ຈັກໜ້ອຍ ກໍເລີຍສີນີ້ມັນຈະອອກສີປະມານນີ້ແຫຼະ. ໂດຍ. ໃຫ້ມັນຕັດສີຕົງກັບເຮືອນນີ້ແຫຼະເນາະ ນີ້. ໂດຍ. ສອງປ໋ອງ ພໍບໍ່ພໍກໍລຸ້ນເບິ່ງນຳກັນເນາະ. ຄືຊິພໍຢູ່ດອກ ສອງ ເພາະມັນຫຼາຍເດ້ນີ້. ສອງປ໋ອງນີ້ກໍເຫຼືອແລ້ວ. ແກະອັນນີ້ອອກມາຢູ່ ແກະອອກມາກ່ອນກໍໄດ້ ປ໋ອງໃຫຍ່ເດ້. ສອງປ໋ອງ ປ໋ອງຢ້ຽມກໍຈັກເທົ່າໃດແລ້ວພີ່ນ້ອງ ທາໄປເບິດຫັ້ນລະ ມັນບໍ່ພໍຈັ່ງໃດກໍຈັ່ງວ່າກັນ. ດີຢ່າງດີເລີຍເດ້ນີ້ ສີກໂລດນະ ຈັ່ງເອົາເຂົ້າໄປໄວ້ໜອງນອນເຈົ້າ. ຮະ ຈັບສີກໂລດ. ເອົາໄດ້ແລ້ວບໍ່? ໄດ້ແລ້ວ. ໂອເຄ ເອົາທີເນີນຳມາຕັ້ງນີ້ກ່ອນ ມາລຽງເບິ່ງ ມັນຊິເປັນຊຸດ ສຸກກິນບໍ່? ເປັນຊຸດ ບໍ່ແມ່ນສຸກກິນ. ນີ້ ອັນນີ້ຊຸດໜຶ່ງ ອັນນີ້. ໂດຍ ຄິດວ່າສຸກກິນ. ເອົາ ອັນນີ້ເປັນຊຸດ ເວລາປະສົມນັ້ນ ເອົາເທໂຕນີ້ໃສ່. ໂດຍ. ເທໃສ່ນີ້ໃຫ້ປະສົມເປັນຊຸດ. ໂຕນີ້ປ໋ອງນີ້ສີຂາວ ອັນນີ້ເດີ. ໂດຍ. ສີຂາວນີ້ຕໍ່ເຮົາທາຂອບບານໂຕນີ້. ໂດຍ. ໂຕນີ້ພໍຢູ່ດອກ ດຽວປະສົມນ້ຳມັນໂຕນີ້ນຳເນາະ. ໂດຍ. ແປງນີ້ອ້າຍຊື້ມາສອງອັນ. ໂດຍ. ນີ້ເວລານີ້ເຮົາທານີ້ ທາຂອບ ທາຂອບ. ໂດຍ. ແຕ່ວ່າສຳຄັນທີ່ສຸດກໍຄືເວລາເຮົາຢາໃຊ້ປັບນີ້ ຕ້ອງຊື້ນ້ຳມັນມາແລ້ວເຮົາແຊ່ແປງໄວ້ໄດ໋. ໂດຍ. ຖ້າບໍ່ແຊ່ໄວ້ນີ້ແຂງນີ້ ໂອ້ຍ ແປງນີ້ຖິ້ມເລີຍໄດ໋ ຊື້ໃໝ່ໄດ້ ເສຍເງິນເພີ່ມອີກ. ໂດຍ. ຖ້າສົມມຸດເຮົາທາບໍ່ແລ້ວຫັ້ນນະ. ໂດຍ. ເຮົາທາມື້ນີ້ເຮົາທາໄດ້ສ່ຳນີ້ ແລ້ວກະມື້ໜ້ານະເຮົາເອົາແຊ່ໄວ້ກ່ອນ. ໂດຍ. ແຊ່ເບິ່ງ ອັນນີ້ລູກກິ້ງມັນ ນີ້ເດ້ ລູກກິ້ງນີ້ກະຊື້ມາສອງອັນ. ນີ້ແຫຼະ ຈັບໃສ່ນີ້ ຈຸ່ມໃສ່ໂລດນີ້ ລີດໃສ່ນີ້ ຂ້າງນອກຂ້າງໃນ. ເອົາ ເອົາລະພີ່ນ້ອງ ສອງຊຸດ ລຸ້ນນຳກັນ. ບັດນີ້ມື້ໃດກໍຊິໄດ້ທາຊະເນາະ? ຈັກ ວ່າຊິໄດ້ເບິ່ງນຳ. ມື້ອື່ນກໍຍັງຂຶ້ນ ມື້ໜ້າກໍຍັງຂຶ້ນ. ໂອ້ ຊິໄດ້ທາຫຼາຍມື້ເດ້ຊະເນາະ. ເພາະວ່າເອົາມື້ເຈົ້າວ່າງຫັ້ນແຫຼະ ອ້າຍຊິໄດ້ມາເບິ່ງນຳຫັ້ນນະ. ໂດຍ. ເພາະວ່າຖ້າເຈົ້າບໍ່ວ່າງກໍເອົາເປັນມື້ຖັດໄປກໍໄດ້. ໂດຍ. ຫຼືວ່າຊິໄດ້ຊື້ມາໄວ້ກ່ອນ. ໂດຍ. ມື້ອື່ນກໍບໍ່ວ່າງເນາະ? ບໍ່ວ່າງ. ມື້ຮື? ມື້ຮືກໍບໍ່ວ່າງ ແລ້ວມື້ຮືອີກ. ມື້ຕໍ່ໄປເດ້ຫະ? ມື້ຕໍ່ໄປຫັ້ນ ຢ້ານຢູ່ພັກຜ່ອນແນ່. ມື້ນີ້ຍັງຂຶ້ນມັນແຕ່ເຮົາ. ມື້ອື່ນນີ້ກໍໄປເບິດມື້ເລີຍບໍ່ນີ້ນະ? ໂດຍ. ໝົດມື້ແຫຼະ ເມືອແຕ່ພຸ້ນ ກົນເລີຍ ບໍ່ໄດ້ຢູ່. ໂອ້. ກົນມັນ ພໍຫຍັງ ພໍສະຕອງຢູ່ບ້ານເຮົາ. ໂອ້ຍ ມີແຕ່ໄປວຽກອັນນີ້ເນາະ. ອັນນີ້ເຮົາໄປຊ່ອຍວຽກຊື່ໆນີ້ ບໍ່ໄດ້ມີຄ່າຈ້າງຄ່າຫຍັງບໍ່? ຕັ້ງໄປຊ່ອຍຊື່ໆບໍ່? ເອົາແຮງຊື່ໆເນາະ. ໂດຍ. ອໍ ເຮົາບໍ່ໄດ້ໄປ ເຮົາກໍຈະເຊື່ອໄດ້ແລ້ວ. ເອີ ເນາະ ພີ່ນ້ອງ ເຈືອງມື້ອື່ນກໍໄປມັນ. ເຈືອງມື້ອື່ນກໍໄປເນາະ. ໂດຍ. ເມື່ອຍເລີຍ ເຈັບໝົດກະໂຕ. ຮະ ປວດເບິດແລ້ວກະຕົນກະໂຕເນາະ. ເປັນຫຍັງ ເບິ່ງກ່ອນເລີຍ ເອົາອັນນີ້ມາໃຫ້ກ່ອນ ເອົາເອງມານີ້ກ່ອນ. ຊິເມື່ອຍແຮງພີ່ນ້ອງ. ໂອ້ຍ ຈັກຊິຫາຍເຮັດຫຍັງ. ເອົາໝີ່ລະແວງໄວ້ໃຫ້ຕົ້ມ ແລ້ວມາກິນນີ້. ຫຶ ແມ່ນຫຍັງ? ສຽງຫຍັງຄືດັງແທ້? ໂອ້ຍເນາະ ເອົາລະ ຖືກ່ອນ. ໂດຍ. ຊິຕົ້ມໃສ່ກັບໄຂ່ຫັ້ນແຫຼະເດີ. ໂດຍ. ເອົາ ຫັ້ນແຫຼະ ອັນນີ້ດຽວຊິໄປຢ້ຽມຢາມອີກ ອັນນັ້ນທາງນັ້ນພີ່ນ້ອງ. ເອົາໄວ້ຕົ້ມກິນ ກິນຂອງງ່າຍໆຫັ້ນແຫຼະ ໃສ່ໄຂ່ນຳ ໃສ່ຜັກນຳ. ໂດຍ. ຜັກເຂົາເຈົ້າປູກຢູ່ເດ້ ກໍສະບາຍຢູ່ດອກ ເອົາຜັກບຸ້ງຜັກຫຍັງໃສ່. ໂດຍ. ຍັງຢູ່ລະວ່າໄຂ່? ຍັງ. ເອີ ເພາະວ່າໄຂ່ຫາກະມອບຫັ້ນ ໂອ້ ຫາເຕະພຸ້ນເນາະ. ໂດຍ. ຫາເຕະຢູ່ດອກ. ເອົາ ຢູ່ໃສເນາະ ເບິ່ງ ດຽວເບິ່ງບິນນຳກັນກ່ອນບັດນີ້. ເອີ. ຄັນວ່າອັນນັ້ນກະມີແຕ່ວ່າຖ້າພ້ອມພຸ້ນແຫຼະເນາະ. ໂດຍ ມື້ໃດທີ່ພ້ອມຂ້ອຍຊິໂທມາຫາບອກອ້າຍ. ເພາະວ່າອັນນັ້ນກໍຕ້ອງໃຫ້ຖ້າພ້ອມພ້ອມກັນທັງອາເຈືອງ ໂດຍ ອາເຈືອງວ່າງກໍມາຖ້າເບິ່ງນຳກັນນັ້ນແຫຼະ ອ້າຍກໍຊິຢູ່ນຳກັນ. ໂດຍ. ອ້າຍໂທວ່າບໍ່ໄດ້ຮັບແຫຼະ ໂທລະສັບມອດປະໄວ້ຢູ່ເຮືອນ. ໄປເຮັດວຽກ. ອັນໂທລະສັບເຈົ້ານັ້ນໃຊ້ໄດ້ແລ້ວບໍ່? ຮະ? ໂທລະສັບນະ. ບໍ່. ຄືວ່າຈໍແຕກບໍ່ແມ່ນບໍ່ຕອນນັ້ນນະ? ມັນຕາຍເລີຍ ຖືກກັນນ້ຳ. ເອົ້າ ເຈົ້າໃຊ້ໂທລະສັບໃຜຊັ້ນ? ໂທລະສັບໝູ່ຂ້ອຍ. ໂທລະສັບໝູ່? ໂດຍ. ເອົາ ຄືດີແທ້ ໝູ່ບໍ່ໃຊ້ບໍ່? ດີແລ້ວ. ເອີຍ ແມ່ນບໍ່? ຜູ້ສາວຈັກ ຢືມເອົາຜູ້ສາວມາໃຊ້ນະນີ້. ບໍ່. ແມ່ນບໍ່? ເອີ ຢ່າຕົວະຂ້ອຍກໍໄດ້. ມັນແຕກ ຢືມເອົາຜູ້ສາວມາໃຊ້ ແມ່ນບໍ່? ເອົາ ຢືມຂອງມັນກ່ອນ ມັນໃຫ້ໃຊ້ເດ້. ງານ ແບບມັນໃຫ້ຫຼິ້ນໂທລະສັບມັນອີກ. ເອີ. ແບບໂທລະສັບເຮົາເພເດ້. ແຊນໂທລະສັບເຈົ້າຢູ່ແຊນ? ຢູ່ໃນເຮືອນ. ບໍ່ໄດ້ໄປຖາມບໍ່ວ່າປ່ຽນຈໍນັ້ນເທົ່າໃດ? ມັນຕາຍຈັກມັນເລີຍ. ຮະ? ຂ້ອຍຖາມແລ້ວ. ອໍ ໄປຖາມແລ້ວ. ແບບວ່ານັອກເລີຍ. ອໍ ມັນໄປເຈີເຫດການໄປແລ້ວ ນີ້ຄືໜັກຄັກແທ້. ເອົ້າ ມັນແບບຄືມັນຖືກນ້ຳນະ. ໄປ ອໍ ໄປ. ເພິ່ນຊິເວົ້າກັບແຜ່ນບອດອີ່ຫຍັງແມ່ນ ມັນມັດ ເບິດເລີຍນະ ເນາະ. ມັນມັດ ເຮົາເອົາແຕ່ຊິມມັນ ເຮົາເຂົ້າໄດ້ເຟສ. ບໍ່ ຄັນຊິເວົ້າກໍບໍ່ສາມາດສ້ອມໄດ້ນະນີ້ເນາະ. ໂດຍ. ມີແຕ່ຊື້ໃໝ່ຢ່າງດຽວເລີຍ. ໂດຍ ເຮົາຖາມແລ້ວວ່າສ້ອມບໍ່ໄດ້ ມັນໃສ່ໜ້າໃໝ່ເດ້ ບໍ່ໄດ້ ວ່າຢ່າລະ ເອົາເມືອຄືນ. ເມືອຄືນກໍປ່ຽນວຽດທີ່ລີລີລີແຫຼະ 20,000 ໄດ້ແລ້ວ. ເອົາໄປວຽດແລ້ວ ເຮົາຂາຍມັນເຮົາ ເຮົາໄປສ້ອມ. 20,000 ຊັ້ນບໍ່? 20,000. ເອີ ປ່ຽນແຫຼະເນາະ ເພາະກັບອີ່ຫຍັງ ຖ້ວຍມັນໃຫ້ສອງອັນ. ວຽດເອົາຫັ້ນບໍ່? ເງິນ 20,000 ຖ້ວຍສອງໃບ. ໂດຍ. ໂອ້ຍ ພໍແລ້ວ ເນາະ ແບບໂທລະສັບເຮົາມັນເພແລ້ວ. ເອີ ມີແຕ່ປ່ຽນແຫຼະ ເອົາແຕ່ຊິມຊື່ພໍ ຊິມບາງເທື່ອ ມີໂທລະສັບນີ້. ເອົາ ກໍຢືມໃຊ້ຂອງທາງຜູ້ສາວກ່ອນດຽວນີ້ເນາະ. ບໍ່ໄດ້ໃຊ້. ແມ່ນ. ຂອງໃຜຊະ? ເອົາ ຂອງໝູ່. ໝູ່ໃສ? ມີດອກ ໝູ່ຊິໃຈດີປານນັ້ນ ເຊື່ອຂ້ອຍນີ້ ຢ່າເວົ້າມາໂລດ. ຕົວະ FC ເດ້ ພີ່ນ້ອງເພິ່ນໄດ໋ນີ້ ຢ່າເວົ້າໂລດ. ຕາຍ ໂທລະສັບຂ້ອຍເສຍແລ້ວ ຂ້ອຍຢືມຢູ່ດອກ. ເອີ ຂ້ອຍຢືມໂທລະສັບແຫຼະ. ມີຜູ້ສາວບ້ານນາເຕີຍໄດ໋ພີ່ນ້ອງເອີຍເນາະ ແຕ່ວ່າເພິ່ນບໍ່ຢາກຊື່ປະສົງອອກນາມ ເພິ່ນຢາກຈີບຂອງທາງນ້ອງສອນ. ເນາະ ຢາກພູດຢາກຄຸຍນຳ. ເປີດເຜີຍບໍ່? ເປັນຫຍັງ? ຜູ້ສາວ ສາວບ້ານນາເຕີຍ. ຈັກແຫຼະ. ເພິ່ນເຄີຍໂທ ເພິ່ນໂທມາຫາອ້າຍຢູ່ ເພິ່ນວ່າຢາກຄຸຍກັບເຈົ້າ. ໂດຍ. ວ່າຢາກລົມວ່ານີ້ຊິຮັບໄດ້ບໍ່ວ່າຊັ້ນ. ແຕ່ວ່າທາງອ້າຍນັ້ນ ໂອ້ ມັນບໍ່ແມ່ນແນວທາງນີ້ເນາະ ກໍເລີຍໃຫ້ຄຸຍກັນເອງຊະເນາະ. ອາຍຸຫຼາຍໜ້ອຍໃດກໍຄຸຍກັນເອງເລີຍ ບໍ່ສາມາດປ້ອງໃຫ້ໄດ້. ໂດຍ. ເອົາ ປະມານນີ້ແຫຼະພີ່ນ້ອງເນາະ ມີແຕ່ວ່າເຮົາໃຫ້ນ້ອງເພິ່ນເກັບໄວ້ກ່ອນ ມື້ໃດວ່າງກໍຈັ່ງແຈ້ງນຳກັນ ກໍແມ່ນພ້ອມທາເລີຍເນາະ. ໂດຍ. ເພາະວ່າຖ້າເຮົາເລີ່ມທາເລີຍນະ ເຮົາບໍ່ຢາກໃຫ້ຢຸດແຫຼະ ເພາະວ່າຢ້ານແປງຕົວນີ້ພວກນີ້ແຫຼະເນາະ. ໂດຍ. ປະສົມກັນທາເບິ່ງນຳກັນເລີຍນະພີ່ນ້ອງ ແລ້ວບໍ່ແລ້ວກໍພໍບໍ່ພໍກໍຈັ່ງວ່ານຳກັນເນາະ. ເອົາ ມາເບິ່ງລາຍລະອຽດນຳກັນບັດນີ້ເນາະ ສີກະເອົາເປັນປ່ອງປະສົມເອົາພີ່ນ້ອງເອີຍ ປ່ອງຕົວນັ້ນນັ້ນ ຄືເຮືອນຂອງທາງອາເຈືອງນັ້ນ ປ່ອງລະ 340 ປາຍພັນນັ້ນແຫຼະນັ້ນນະ ແຕ່ວ່າຕົວນັ້ນມັນທາເລີຍ. ໂດຍ. ແຕ່ຂະໜາດມັນກະຊິໜ້ອຍກວ່າຕົວນີ້. ໂດຍ. ຕົວນີ້ມັນຖັງໃຫຍ່ ແລ້ວກະມັນຊິເຂັ້ມ ແລ້ວກະມີນ້ຳມັນປະສົມອີກ. ໂດຍ. ປ່ອງໜຶ່ງນີ້ 600,000 ພີ່ນ້ອງເອີຍ ນີ້ເດ້ 600,000 ກີບ ຕາມບິນນີ້ແຫຼະ ປ່ອງລະ 600,000 ກີບ ສອງປ່ອງນີ້ກໍລ້ານສອງ ທິນເນີນີ້ກໍເທົ່າໃດນີ້ 150,000 ກີບ ນ້ອຍໆນີ້ ເພາະວ່າມັນເປັນຊຸດມັນເລີຍ ມັນເປັນສີຂອງຍີ່ຫໍ້ມັນເລີຍນະ ມັນຈັ່ງຢູ່ທົນນານເນາະ ເພື່ອມາທານີ້ແຫຼະພີ່ນ້ອງ ໃຫ້ມັນອັນນີ້ແດ່ຈັກໜ້ອຍ. ໂດຍ. ແລ້ວກະລວມຍອດເບິດເລີຍ ເປັນທັງລູກກອກລູກກິ້ງຫຍັງຫັ້ນແຫຼະ ທັງສີຂາວ ເບິດໄປ 1,690,000 ກີບ. ໂດຍ. ເນາະ ອັນນີ້ທາງພະອາຈານເພິ່ນຝາກເງິນມາແລ້ວ ບັດນີ້ເງິນຍັງເຫຼືອຢູ່ນີ້ 310,000 ກີບ ພີ່ນ້ອງເນາະ ວ່າຊິເອົາມາເພີ່ມອີກຖັງໜຶ່ງ ວ່າມັນບໍ່ພໍ ມີແຕ່ວ່າ ຢ່າແລ້ວ ສອງຖັງນີ້ກໍຊິເຫຼືອແລ້ວ ເອົາລຸ້ນເບິ່ງກ່ອນເນາະ ສອງຖັງນີ້ ເພາະວ່າມັນຖັງໃຫຍ່. ໂດຍ. ທັງເທິງທັງລຸ່ມໝົດແລ້ວ ເພາະວ່າຖ້າມັນໜ້າຈະພໍຢູ່ດອກພີ່ນ້ອງ. ໂດຍ. ສອງຖັງນີ້ກໍຊິເຫຼືອແລ້ວ ກິນໃຫ້ນ້ອງເພິ່ນ ແລ້ວກໍເຈືອງມາຊ່ອຍ ກໍອາດຈະໄດ້ເອົາເງິນຈຳນວນນີ້ໃຫ້ທາງເຈືອງເນາະ ພໍໄດ້ກຳລັງໃຈຊ່ອຍທາງນ້ອງເພິ່ນ. ເອົາ ອັນນີ້ບິນ ອັນນີ້ໃຫ້ເຈົ້າເກັບໄວ້ເດີ ນີ້ນະ ເບິ່ງນຳກັນ. ໂອເຄ ສາລະ ເອົາ ມີແຕ່ວ່າດຽວຊິໄດ້ເກັບມ້ຽນໄວ້ເນາະ ມີແຕ່ວ່າອັນເຄື່ອງຂອງທີ່ເປັນສີພ້ອມຈະຕໍ່ເຕີມໃຫ້ມັນງາມເນາະ ເພື່ອບໍ່ໃຫ້ມັນຜຸມັນພັງ ທາງອາຈານເດີ ອາຈານຄົນເກົ່າຄົນເດີມເນາະ. ໂດຍ. ເອົາ ເມື່ອຍແດ່ກໍບໍ່ເປັນຫຍັງແຫຼະ ເພື່ອຄວາມສວຍຄວາມງາມ. ໂດຍ. ເອົາ ຂອບໃຈຫຼາຍໆເດີ ທາງອາຈານເພິ່ນ ຂໍໃຫ້ຢູ່ດີມີແຮງ ຂໍໃຫ້ໄປໃສມາໃສ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປເດີ ຂໍໃຫ້ເຮັດວຽກການງານ ຂໍໃຫ້ລາບໃຫ້ລື່ນເດີ ແລ້ວກໍຄອບຄົວທາງທ່ານອາຈານ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ເຢັນເປັນສຸກເດີ ຂໍໃຫ້ສຸກກາຍສະບາຍໃຈເດີ ທາງພໍ່ອາຈານເພິ່ນເອີຍ ຂໍໃຫ້ຢູ່ດີມີແຮງຕະຫຼອດໄປເດີ ສາທຸ. ໂດຍ ເອົາ ໂອເຄ ບາດນີ້ ເອົາ ມີແຕ່ວ່າເອົາເຂົ້າໄປໄວ້ກ່ອນເດີຫຼ້າເດີ. ໂດຍ. ເນາະ ດຽວຖ້າວ່າມື້ໃດພ້ອມກໍຈັ່ງໂທມາຫາອ້າຍເດີ ແລ້ວກໍຊິໄດ້ເບິ່ງນຳກັນເນາະ. ໂດຍ. ເອົາ ລາພີ່ລານ້ອງກ່ອນເນາະ. ໂດຍ ສະບາຍດີເດີ. ໂດຍ ໄປແລ້ວພີ່ນ້ອງ ວັນຕາມາບັດນີ້ກໍຊິໄດ້ລ່ຳລາກ່ອນແລ້ວບາດນີ້ເນາະ ມັນຊິຄ່ຳຊິມືດແລ້ວພີ່ນ້ອງເນາະ. ໄປ ເອົາລະພີ່ນ້ອງເນາະ ມີແຕ່ວ່າລໍລຸ້ນລໍຊົມນຳກັນ ລໍທາງນ້ອງໆເພິ່ນວ່າງກ່ອນ ແລ້ວຈັ່ງມາທາ ເພາະວ່າປ່ອງຢ້ຽມນີ້ມີຢູ່ໜຶ່ງ ສອງ ສາມ ສີ່ ປ່ອງໃຫຍ່ນຳອີກ ໂອ້ ຫຼາຍ ຫຼາຍປ່ອງພີ່ນ້ອງເນາະ ແລ້ວກໍເປັນລູກຕິ່ງ ແຕ່ວ່າຖັງໃຫຍ່ເນາະ ໜ້າຈະພໍຢູ່ດອກພີ່ນ້ອງເນາະ. ເອົາ ເວົ້າຫຍອກບໍ່ມ່ວນເດີພີ່ນ້ອງເດີ ໃນຄລິບກໍເນາະ ເພື່ອໃຫ້ນ້ອງໆເພິ່ນມີແຍ້ມແຈ່ມໃສແດ່ພີ່ນ້ອງເນາະ ເບິ່ງຄືຊິເມື່ອຍແຮງ. ເອົາ ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າເນາະພີ່ນ້ອງເນາະ ຄລິບນີ້ລາໄປແລ້ວເນາະພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ.